ສະບາຍດີເດີ ສະບາຍດີລູກຄ້າທຸກໆຄົນເດີ. ມື້ນີ້ເດີ ແມ່ຄ້າຊິມາແນະນຳສາຍພັນໄມ້ເດີ ໂຕນີ້ນະ ໂຕນີ້ໂຕໂບຢາງພາລາເນາະ ສາຍພັນ 3904 ເນາະ. ຖ້າລູກຄ້າຜູ້ໃດຢາກໄດ້ແນວພັນ ຫຼືວ່າສາຍພັນ 3904 ນີ້ ເອົາໄປປູກປີ 2025 ເນາະ ຕິດຕໍ່ມາແມ່ຄ້າເດີ. ແມ່ຄ້າຢູ່ເມືອງລ້ອງຊຳ ແຂວງໄຊສົມບູນ. ພວກເຮົາມີແນວພັນຫຼາຍເດີປີນີ້ນະ. ຖ້າລູກຄ້າຜູ້ໃດບໍ່ເຊື່ອວ່າແມ່ຄ້າມີຫວຽດຢາງພາລາສາຍພັນໃໝ່ເນາະ, ລູກຄ້າມາເບິ່ງຫວຽດຢາງພາລາ ຫຼືວ່າຕາພັນເດີລູກຄ້າເດີ. ອັນນີ້ເປັນຫວຽດຢາງພາລາ 3904 ພັນແທ້ໂຕນີ້ນະ. ເບ້ຍງາມໆ ເບ້ຍໃຫຍ່ໆເດີ ໂຕນີ້ນະ ມັນປົ່ງດີທີ່ສຸດເລີຍເນາະ. ແຕ່ຍອດໃຫຍ່ແຂງແຮງເນາະ. ອັນນີ້ເປັນຕາພັນເນາະ ຫຼືວ່າແນວພັນເດີໂຕນີ້ນະ. ຖ້າລູກຄ້າຜູ້ໃດບໍ່ເຊື່ອວ່າແມ່ຄ້າມີສວນຢາງສະເພາະແມ່ພັນເນາະ, ຂໍເຊີນລູກຄ້າທຸກໆຄົນມາເບິ່ງສວນຢາງພາລາຂອງແມ່ຄ້າກ່ອນເນາະ. ໂຕນີ້ເປັນສາຍພັນໃໝ່ເດີລູກຄ້າເດີ. ແມ່ຄ້າມີຕາພັນຫຼາຍເດີປີນີ້ນະ. ຜູ້ໃດຢາກໄດ້ຫວຽດຢາງພາລາ ຕິດຕໍ່ມາແມ່ຄ້າເດີ.